ແຕ່ບໍ່ມີເງິນ ແຕ່ເຈົ້າຊື້ໄຂ່ມາຈັກຫ້າໜ່ວຍມາໃຫ້ນ້ອງເພິ່ນ ເຮົາມີສ່ຳນີ້ ແຕ່ເຮົາຢາກໃຫ້ນ້ອງເພິ່ນ ມັນດີຕໍ່ໃຈເດ້ນ້ອງເອີຍ. ຊິຖ້າໃຫ້ເຮົາລວຍ ເຮົາກໍ ແມ່ນ ເຮົາບໍ່ລວຍເດ້. ຄັນເຮົາຄິດຢາກແບ່ງປັນ ມີແຕ່ໃຫ້ເລີຍ. ນັ້ນແຫຼະ ຕອນນີ້ນະ ເຮົາໃຫ້ເລີຍ ເຮົາມີຫຍັງກໍໃຫ້ແບ່ງປັນເລັກນ້ອຍໆ. ຊິໃຫ້ມັນລວຍເວີວາອະລັງການ ເຮົາບໍ່ມີ. ແມ່ນ ຄືອ້າຍນີ້ລວຍບໍ່? ຖ້າໃຫ້ລວຍແລ້ວ ອ້າຍລວຍບໍ່? ບໍ່ ອັນເດ ບໍ່ໄດ້ລວຍ ແຕ່ວ່າຍັງແບ່ງປັນ. ຖ້າໃຫ້ລວຍແລ້ວ ຖ້າໃຫ້ລວຍແລ້ວຈັ່ງຊ່ອຍນະ ຊາດໜ້າກໍບໍ່ໄດ້ຊ່ອຍ. ແມ່ນ ເພາະວ່າເຮົາຊິບໍ່ລວຍ. ແມ່ນ ບໍ່ຮູ້ຊິເຮັດຈັ່ງໃດ. ນັ່ງໄຫ້ບໍ່? ນັ່ງໄຫ້. ກິນເຂົ້າ ເຄີຍບໍ່ ກິນເຂົ້າແລ້ວທັງນ້ຳຕາເລີຍ ນ້ຳຕາແລ້ວກໍໄຫຼ ແລ້ວກິນນຳ ເຄີຍມີບໍ່? ເຄີຍ. ເຄີຍມີ. ເປັນຫຍັງຄືຄິດແບບນັ້ນ? ເຮົາກິນເຂົ້າແລ້ວກໍນ້ຳຕາໄຫຼ ແບບ ຫຼືວ່າອາຫານບໍ່ແຊບ ຫຼືວ່າຈັ່ງໃດ? ກິນ ອາຫານບໍ່ແຊບ ຊິໄຫ້ ບໍ່ແຊບກໍໄດ້. ກິນເຂົ້າຜູ້ດຽວແບບບໍ່ມ່ວນ ກິນຜູ້ດຽວ ບໍ່ແຊບ. ມັນເຫງົາຫັ້ນແຫຼະເນາະ. ແມ່ນ. ກິນ ກິນ ກິນ. ວ່າຜິດນີ້ ມາເດີກິນເຂົ້າ FC. ຄົນໃດຈັກເອີ້ນ FC ອີກໄດ໋. ດຽວນີ້ນີ້ ບໍ່ທຳມະດາ. ມາພີ່ນ້ອງ ກິນເຂົ້ານຳກັນ ເຮືອນນ້ອງເດີມ. ແມ່ນ. ມາກິນເປັນໝູ່ນ້ອງເພິ່ນ ກິນເປັນໝູ່ຫັ້ນແຫຼະ. ທີ່ຈິງກໍປາຕຽນກໍກິນມາແລ້ວເນາະ ແຕ່ວ່າຊິກິນນຳເປັນໝູ່ ເພາະບໍ່ໃຫ້ເຈົ້າເຫງົາ. ໂດຍ. ເອົາກິນ ບ່າວເຈັບ. ເອົາກິນກ່ອນ. ອ່ະ ກິນ ກິນ ກິນ. ໃຫ້ອ້າຍຈັບກ່ອນ ໃຫ້ອ້າຍຈັບກ່ອນ. ເວົ້າເລື່ອງກະ ແມ່ນ. ມາ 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 ມາເດີ. ປັ້ນໜ້ອຍແທ້ ໂຕໃຫຍ່ປັ້ນໜ້ອຍ. ເອົ້າ ຢ້ານເປືອງນ້ອງ ເຂົ້ານ້ອງເພິ່ນເດ້ຊັ້ນນະ. ເບິ່ງ ເບິ່ງ ເບິ່ງ. ມາພີ່ນ້ອງມາ ໃຫ້ເບິ່ງ. ເພງໃຜ? ບາງທີ FC ລາວຂ້ອງໃຈຫຍັງແບບລຸກເຮົາມັນບໍ່ໄດ້ຫັ້ນນະ. ຢາກຝາກບອກ FC ນະ ບໍ່ໃຫ້ເບິ່ງທີ່ລຸກຫັ້ນນະ ການແຕ່ງໂຕ ບໍ່ໃຫ້ເບິ່ງແຕ່ພາບພາຍນອກ. ແມ່ນ ບໍ່ໃຫ້ເບິ່ງ ເບິ່ງທີ່ການກະທຳ ເບິ່ງທີ່ການກະທຳ. ແມ່ນໆ ອາດຈະເຮົາຊິແບບວ່າເຮົາເວົ້າບໍ່ມ່ວນ ບາງທີເຮົາເວົ້າອາດຈະຊິບໍ່ມ່ວນ ຫຼືວ່າການແຕ່ງກາຍບໍ່ເໝາະສົມ ແຕ່ວ່າໃຫ້ເບິ່ງການກະທຳຂອງເຮົາ. ເຮົາໄປແຕ່ລະບ່ອນ ທຸກທີ່ເຮົາໄປ ເຮົາໄປໄດ້ເບິດ ບໍ່ວ່າທຸກຍາກສ່ຳໃດ. ເຮົາໃຫ້ສ່ຳຊົງເສື້ອ ເຮົາມີສ່ຳໃດ ເຂົ້າຕົ້ມຂະໜົມເຮົາກໍໃຫ້ແບບນັ້ນນະ. ໃຫ້ເບິ່ງການກະທຳ ແມ່ນ ສຳຄັນກວ່າຮູບລັກ. ແມ່ນ ແລ້ວກໍບໍ່ໃຫ້ເຊື່ອຄຳທີ່ນ້ອງເວົ້າຫຼາຍ ມີແຕ່ໃຫ້ເບິ່ງການກະທຳຢ່າງດຽວ. ໂອເຄ ເຮົາເວົ້າດີສ່ຳໃດກໍຢ່າ ເຮົາບໍ່ໄດ້ເຮັດນະ. ມີແຕ່ໃຫ້ເບິ່ງການກະທຳ. ໂອເຄ ຮູ້ເລື່ອງ ຮູ້ເລື່ອງເນາະ ພີ່ນ້ອງເນາະ. ຊຶ້ງແລ້ວມື້ນີ້ໄດ໋. ນອນຫຼັບບໍ່ຂ້ອຍບາດ. FC ນີ້ເຕັມເລີຍມາຕິດຕາມ. ເພິ່ນຕິດຕາມເຈົ້າຮູ້ເບິດແລ້ວ ບໍ່ເຈັບ ດຽວເຈັບດຽວນີ້ນັ້ນ. ເຊື່ອບໍ່? ເອົາ ກາບສະບາຍດີເນາະ. ສະບາຍດີ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ເຈັບຄືເກົ່າເນາະ. ໂດຍ. ຕອນນີ້ຊິໄປໃສອ້າຍ? ໄປຫານ້ອງເດີມນີ້ແຫຼະ ມາຢ້ຽມມາຢາມເພິ່ນຮອບຄ່ຳເນາະ. ປະມານນີ້ເລີຍພີ່ນ້ອງ ມີແຕ່ວ່າເຮົາຊິຂຶ້ນໄປຫານ້ອງເພິ່ນເລີຍ. ໄປ ພາຂຶ້ນໃຫ້ເຈົ້າ. ຝົນຕົກເນາະ ໂອ້ຍ ພີ່ນ້ອງ ລຳບາກລຳບົນເດ້. ມາ ອີຫຼ້າເພິ່ນ ຂຶ້ນໄດ້ບໍ່? ຂໍອະນຸຍາດເດີ. ໂອ້ຍ ໄດ້ຫຍັງມາສູ່ນ້ອງເພິ່ນກິນມື້ນີ້? ໄປ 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 ເຈັບ ໄປ ໄປ ໄປ. ນັ່ງຢູ່ໃສເລີຍ? ໂອ້ຍ ອະນາໄມກ່ອນ ແຕ່ຫຍັບອັນນີ້ກ່ອນ. ຫຍັບ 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 ຕູດໄປ ຕູດໄປ. ຢູ່ນີ້ປຽກບໍ່? ປຽກເບິດ. ໂອ້ຍ ໂອ້ຍ. ນັ່ງຢູ່ໃສບັດນີ້? ນັ່ງໄດ້. ຢູ່ນີ້ກໍໄດ້ ເວົ້າປານກົ້ນໃຫຍ່ປານນັ້ນ. ເອົ້າ ຍົກໄປບໍ່ເຈັບ ແປງເຮືອນຫອກເຮືອນຫໍໃຫ້ນີ້. ໄດ້ແລ້ວ. ຄືເນາະ. ໜ້ອຍໜຶ່ງ. ໂອ້ ໃສ່ເສື້ອໃໝ່ງາມເວີຍ. ມີຫຍັງແຫຼະ? ເອົາ ພີ່ນ້ອງເອີຍ ເພິ່ນເຂີນເດ້ ຜູ້ບ່າວຜູ້ສາວເນາະ ເຂີນກັນ. ໂອ້ຍ. ໄດ້ຫຍັງມາຕ້ອນນ້ອງເພິ່ນມື້ນີ້ນະ? ເອົາ ມາ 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 ນີ້ ມາ ມາ ທາງອ້າຍຊື້ແນວກິນມາຝາກ. ພີ່ນ້ອງ ມາກິນເຂົ້າແລງນຳນ້ອງເພິ່ນ. ຢາກໃຫ້ບ່າວເຈັບກິນເຂົ້າແລງນຳຢູ່ບໍ່? ຢາກ ຢາກຢູ່. ແມ່ນ. ຢາກໃຫ້ກິນເບິດທຸກຄົນ. ຢາກກິນເບິດທຸກຄົນເລີຍ. ແມ່ນ. ໄປຫາກະໂຕກມາ ຫາຖ້ວຍມາແມ່ນີ້. ພີ່ນ້ອງເອີຍ. ໄປ ໄປ. ເອົາໝາກແຕງມາພ້ອມ. ເຫັນຢູ່ບໍ່ກ້ອງບ່າວເຈັບ? ແຕ່ກ້ອງຈຳເປັນ. ຍິ້ມ ຍິ້ມໃສ່ກັນເລີຍ. ໄດ້ມາກິນເຂົ້າເຮືອນຜູ້ສາວນີ້ຍິ້ມເດ້ພີ່ນ້ອງເອີຍ. ມອບຄວາມອົບອຸ່ນໃຫ້ນ້ອງເພິ່ນ ເພາະວ່າເພິ່ນກໍຢູ່ຜູ້ດຽວເດ້ ເຮົາມາກິນເປັນໝູ່ນ້ອງເພິ່ນ. ແມ່ນນະ. ຄັ້ງແລກບໍ່ນີ້? ຄັ້ງແລກ. ເຈັບ. ໄປ ໄປ ໄປ. ໂອ້ ທາງນີ້ບໍ່? ມີຫຍັງກິນນະ? ຈັກແລ້ວ ອ້າຍຊື້ນຳນີ້ແຫຼະນີ້ ພີ່ນ້ອງເອີຍ. ໂອ້ ຕິບເຂົ້າໃໝ່ບໍ່ນີ້? ໂອ້. ນີ້ ມີຫຍັງ? ຂົ້ວໄກ່ ລາບໄກ່ບໍ່ນີ້ນະ? ອີຫຼ້າມານັ່ງພີ້ ມານັ່ງຟັງພີ້. ໄປ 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 ໄປ. ເອົາ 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 ແກະເອົາ. ຄືນ້ອງເພິ່ນນີ້ ເວົ້າງ່າຍຄືແບບແກະເລີຍ ອ້າຍຊິເວົ້າແລ້ວເຈົ້າແກະໄປໂລດ. ແບບງ່ວງເຫງົາມາຫຼາຍນະ ງ່ວງເຫງົາຫາວນອນມາຫຼາຍເນາະ ເພິ່ນກໍຂາດຄວາມອົບອຸ່ນ. ບ່າວຕຽງກໍໄດ້ວ່າຊວນບ່າວເຈັບມານັ່ງເປັນໝູ່ນ້ອງເພິ່ນ ມານັ່ງກິນເຂົ້າກິນນ້ຳນຳນ້ອງເພິ່ນຫັ້ນແຫຼະ. ເອົ້າ ຫຍັບພີ້ ມານັ່ງພີ້ແມ່ ບ່າວເຈັບ. ນັ່ງແລ້ວຫັນໜ້າມາພີ້ ເພາະວ່າມັນຫັນຂ້າງໃສ່ກ້ອງ. ໂອເຄ ໂອເຄ ນັ້ນແຫຼະ. ໂອ້ຍ ຍິ້ມເວີຍ ດີໃຈ ອາລົມດີແທ້ວ່າ. ເນາະ ຄືອາລົມດີແປກໆ. ປົກກະຕິ ແມ່ນບໍ່? ອັນນີ້ກໍຊື້ກ້ວຍທອດ ມັນທອດ ໂອ້ ຫຼາຍເລີຍພີ່ນ້ອງເນາະ ມາສູ່ ມາຝາກນ້ອງເພິ່ນ. ອັນນີ້ຂອງຕາກ້ອງເດີ. ອັນເບີດຖ່າຍໄປນຳ ຫຍິບກິນໄປນຳເດີ ນຳເດີ ໄດ້ກິນນຳກັນພີ່ນ້ອງເອີຍ. ອັນນີ້ກໍ ປາໂທ້ ມີຄົນເຄີຍມາກິນເຂົ້ານຳຢູ່ບໍ່? ເຄີຍມີບໍ່? ແບບວ່າຜູ້ບ່າວນີ້ນະ. ຜູ້ບ່າວມາກິນຫຍັງ? ຜູ້ຍິງມີບໍ່? ຜູ້ຍິງບໍ່? ແມ່ນ. ບໍ່ເຄີຍ ບໍ່ມີໝູ່ຜູ້ຍິງ. ນີ້ໄມ້ແນ່ເນາະ. ຜູ້ຍິງ. ແມ່ນ. ມີແຕ່ເຄີຍກິນກັບນ້ອງຊາຍ ກິນສອງຄົນ. ບັດນ້ອງຊາຍບໍ່ຢູ່ເລີຍ ກິນຄົນດຽວ. ນ້ອງຊາຍບໍ່ຢູ່ ກິນຄົນດຽວທຸກມື້ບໍ່ນະ? ແມ່ນ. ເຫງົາບໍ່? ເຫງົາ. ເຮັດຈັ່ງໃດບັດນີ້? ກໍບໍ່ຮູ້ຊິເຮັດຈັ່ງໃດ. ນັ່ງໄຫ້ບໍ່? ນັ່ງໄຫ້. ກິນເຂົ້າ ເຄີຍວ່າກິນເຂົ້າແລ້ວທັງນ້ຳຕາເລີຍ ນ້ຳຕາແລ້ວກໍໄຫຼ ແລ້ວກິນນຳ ເຄີຍມີບໍ່? ເຄີຍ. ເຄີຍມີ. ເປັນຫຍັງຄືຄິດແບບນັ້ນ? ຖ້າກິນເຂົ້າແລ້ວກໍນ້ຳຕາໄຫຼ ແບບ ຫຼືວ່າອາຫານບໍ່ແຊບ ຫຼືວ່າຈັ່ງໃດ? ກິນ ອາຫານບໍ່ແຊບ ຊິໄຫ້ ບໍ່ເຈັບກໍໄດ້. ກິນເຂົ້າຄົນດຽວແບບບໍ່ມ່ວນ ກິນຜູ້ດຽວ ບໍ່ແຊບ. ມັນເຫງົາຫັ້ນແຫຼະເນາະ. ແມ່ນ. ເວົ້າງ່າຍໆ ເຄີຍມີຄົນໄຫ້ໃນກ່ຽວແບບອາຫານບໍ່ແຊບ ກິນອາຫານບໍ່ແຊບແລ້ວໄຫ້ບໍ່? ຄິດແລ້ວຕົວເອງຍັງຄືເປັນຈັ່ງຊີ້ ເຫຼືອໃຈບໍ່? ທຸກຍາກກໍຍັງເຫຼືອໃຈ. ເຄີຍມີເລີຍ. ໄຫ້ບໍ່? ເຄີຍໄຫ້ບໍ່? ເຄີຍໄຫ້. ກິນຈ້ຳແຈ່ວແລ້ວໄຫ້ບໍ່? ຈ້ຳແຈ່ວໄຫ້ນີ້ ຍ້ອນເຮົາທຸກຍາກນີ້ນະ ລຳບາກແບບນີ້ນີ້ ເຄີຍມີບໍ່? ເຄີຍ. ຕົ້ນນ້ອງ ດີໃຈບໍ່ ທີ່ອ້າຍຊິມາກິນເຂົ້ານຳ? ດີໃຈ. ບໍ່ຢ້ານບໍ່? ບໍ່ຢ້ານ. ບໍ່ຢ້ານເປືອງບໍ່? ບໍ່ຢ້ານເປືອງ. ເອົ້າ ກິນຫຼາຍເດ້ ບໍ່ເຈັບກໍກິນຫຼາຍຄັບ. ກິນຫຼາຍ ຫຼາຍແຮ່ງດີ. ແຮ່ງດີ ຈັກໜ້ອຍເຂົ້ານ້ອງເບິດ. ເອົາຊະ ເຮັດຈັ່ງໃດ ອັນອ້າຍບໍ່ຮູ້ນຳໄດ້. ເອົາ ບອກແມ່ ບໍ່ເຄີຍກິນ. ເອົາ ໃຫ້ເຈົ້າພາບພາກິນເດ້. ພາກິນເດ້. ອ້າຍບໍ່ຮູ້ໄດ້ ໄປກິນກ່ອນ ໄປຜິດ. ແມ່ນ ຊິເວົ້າຫຍັງ ບາງທີຮີດຄອງປະເພນີກໍສະເໜີ. ເວົ້າໄດ້ບໍ່? ເຮັດໄດ້ບໍ່? ນ້ອງເຮັດໄດ້ ຫຼືວ່າບໍ່ຜິດອີຫຍັງບໍ່? ເຮົາມາ ມີຜິດບໍ່? ມີຈ້ຳມີຫຍັງ ຂໍອະນຸຍາດເດີ. ບໍ່ຜິດ. ບໍ່ຜິດບໍ່? ບໍ່. ກິນເຂົ້າໄດ້ຊື່ນີ້ບໍ່ຜິດເນາະ. ຕົວຢ່າງວ່າມື້ໜ້ານີ້ອ້າຍເພິ່ນຂໍມາກິນນ້ຳອີກໄດ້ບໍ່? ໄດ້. ເອົາໄວ້ນອກພຸ້ນກໍໄດ້ ແລ້ວມັນບັງລູກ ມັນບັງນະ. ນີ້ໆໆ ກິນ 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 ກິນ. ບໍ່ເຈັບ ກຳລັງຫິວພໍດີເດ້. ຫິວ. ເພິ່ນນະ ເຂົ້າແລ້ວ. ໂອ້ ເຂົ້າບໍ່ໄດ້ຫຼາຍໜຶ່ງ. ຄືຮູ້ວ່າຊິມາກິນເຂົ້ານຳບໍ່ ຄືໜຶ້ງຫຼາຍແທ້ນີ້ນະ. ປົກກະຕິກໍໜຶ້ງ ບໍ່ໄດ້ໜ້ອຍໜຶ່ງບໍ່? ເຫຼືອຕອນເຊົ້າອີຫຍັງບໍ່? ແມ່ນ. ກິນນຳບົງ ເຄີຍກິນຢູ່ບໍ່ແບບນີ້? ເຄີຍບໍ່? ລອງ ລອງ ເຄີຍກິນບໍ່? ກິນ. ບໍ່. ກິນແມ່ ກິນ. ບໍ່. ເອົ້າ ພວກອ້າຍຄືບໍ່ກິນ? ນັ້ນ ເອົາແມ່ບໍ່ເຈັບ ໃຫ້ນ້ອງພາກິນກ່ອນ. ແມ່ນ ກິນກ່ອນ. ກິນ ກິນ ກິນ. ຈັ່ງວ່າຜິດນີ້. ມາເດີກິນເຂົ້າ FC. ຄົນໃດຈັກເອີ້ນ FC ອີກໄດ໋. ດຽວນີ້ ບໍ່ທຳມະດາ. ມາພີ່ນ້ອງ ກິນເຂົ້ານຳກັນ ເຮືອນນ້ອງເດີມ. ແມ່ນ ມາກິນເປັນໝູ່ນ້ອງເພິ່ນ. ກິນເປັນໝູ່ຫັ້ນແຫຼະ ທີ່ຈິງກໍປາຕຽນກໍກິນມາແລ້ວເນາະ ແຕ່ວ່າຊິກິນນຳເປັນໝູ່ ເພາະບໍ່ໃຫ້ເຈົ້າເຫງົາ. ໂດຍ. ເອົາກິນ ບ່າວເຈັບ. ເອົາກິນກ່ອນ. ກິນ ກິນ ກິນ. ໃຫ້ອ້າຍຈັບກ່ອນ. ໃຫ້ອ້າຍຈັບກ່ອນ. ເວົ້າເລື່ອງກັນ ແມ່ນ. ມາ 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 ມາເດີ. ປັ້ນໜ້ອຍແທ້ ໂຕໃຫຍ່ປັ້ນໜ້ອຍ. ເອົ້າ ຢ້ານເປືອງນ້ອງ ເຂົ້ານ້ອງເພິ່ນເດ້ຊັ້ນນະ. ເບິ່ງ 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 ມາພີ່ນ້ອງມາ. ໃຫ້ເບິ່ງ. ເພງໃຜ? ບອກເຂົາໄປປິດເພງນະເດີ. ແບບເປີດກໍຄ່ອຍໄດ້ຢູ່ເປັນຫຍັງ. ນີ້ກໍແຊບບໍ່? ມັນທອດ. ແຊບແຮງ. ແຊບແຮງ. ແມ່ນ. ແຮງທຳໃດ? ແຮງສ່ຳ ໄດ້ບໍ່ສ່ຳລົດດູດ ກວ່າຫັ້ນ. ຫຳເອີຍ. ບອກມັນປິດເພງເລີຍ. ບອກມັນປິດເພງແດ່ລູກ ມອດ ມອດເພງແດ່. ເພງບໍ່ສຽງ ຈະມັນປິດລິຂະສິດ. ຕິດຫວາ? ຕິດຫວາ? ໂອ້ ຈື່ແລ້ວເພງຕົວເອງ. ຄັກໆ. ກິນ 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 ກິນ. ກິນ ກິນ ນ້ອງກິນ. ຢາກບໍ່ຜັກ? ຜັກອັນນີ້ບໍ່ຢາກປານໃດນະ ຢາກໄດ້ຜັກກາດ. ໃຊ້ຜັກກາດ. ໃຫ້ລວກ ຍອມກິນບໍ່? ກິນເທື່ອລະໜ້ອຍ. ແມ່ນ. ກິນນຳ ກິນ. ຢາກຄືຢາກໄດ້ຜັກກາດ. ຫື? ອ້າຍເພິ່ນຢາກຜັກກາດ. ເຈົ້າຂອງຢາກກໍເວົ້າ. ເອົາ. ແຊບ ແຊບ ແຊບ. ແຊບ. ແຊບຄັກ. ແຊບຄັກ ແຊບຫວາ. ນັ້ນແຫຼະ ກິນຫຼາຍ ຄຸຍໃຫ້ຫຼາຍ ກິນຄຳໃຫຍ່ໆໂລດເອົາ. ເອົາກິນນະ. ຫື? ກິນ. ກິນ. ກິນນີ້. ອ້າຍບໍ່ກິນ ໃຫ້ນ້ອງ ໃຫ້ນ້ອງກິນນັ້ນ ອ້າຍກໍດີໃຈແລ້ວ. ໃຫ້ມາກິນຕໍ່ແນ່. ກິນ ກິນ. ກິນງຸ່ນ. ອ້າຍມັກບໍ່ນີ້? ບໍ່ ບໍ່ໄຫວ ແສບທ້ອງ. ກິນນະ. ແຊບຄັກ. ແຕ່ກ່ອນບໍ່ໄດ້ກິນເນາະ ແນວນີ້ບໍ່? ບໍ່. ກິນແຕ່ຈ້ຳແຈ່ວປົກໆຫັ້ນແຫຼະ. ແມ່ນ. ກະບາບພີ່ນ້ອງ. ຈ້ຳແບບເບົາໆ ຈ້ຳເບົາໆ ບໍ່ຕ້ອງຈ້ຳປຸກໆ ຄືອ້າຍລາວວ່າ ເບົາໆ ຈ້ຳ. ຈ້ຳແຮງກໍຈັກໜ້ອຍ ໝາກເຜັດມັນຊິຕິດຫຼາຍ ມັນຊິເຜັດນະ. ມີແນວເວົ້າ ບໍ່ເຈັບ. ໃສ່ວ່າກ້ວຍຄືບໍ່ມີວະ ຕອນຊື້ມາຄືມີຢູ່ນະກ້ວຍນີ້. ທອດກ້ວຍ ແຊບບໍ່? ກິນນະ. ອີ່ມແລ້ວເດ້. ກິນເຂົ້າມາແລ້ວເດ້. ເອົ້າ ກິນແລ້ວ. ກິນ ແຕ່ພວກອ້າຍເມືອບໍ່ມ່ວນນະ. ຄືອີກບໍ່ພີ່ນ້ອງ? ຄືຢູ່. ຕະຫຼົກ ຕະຫຼົກແດ່ໜ້ອຍໜຶ່ງ. ເຮົາບໍ່ມ່ວນກໍບໍ່ມີໃຜມ່ວນນະ ມ່ວນແລ້ວຕອນນີ້ນະ. ຈະໃຫ້ອ້າຍເພິ່ນຢູ່ນຳຢູ່ບໍ່? ໃຫ້ ໃຫ້ ໃຫ້ຢູ່ຈັ່ງໃດ? ໃຫ້ຢູ່ແບບໃດ? ແບບໃດ? ຖານະຫຍັງນະ? ຖານະເປັນອ້າຍນ້ອງ. ຖານະເປັນອ້າຍນ້ອງ. ຖືກແລ້ວ ຖືກແລ້ວ ນ້ອງຄິດຖືກແລ້ວ. FC ເພິ່ນເວົ້າໄດ໋ ວ່າເຈັບເວີຍ. FC ເພິ່ນບອກວ່າ ຄ້າຍຄຶງ ຄ້າຍຄຶງກັນຊັ້ນນະ. ກໍເປັນຕາຮັກຕາແພງ ຕະເມາະຕະແມະຫັ້ນນະ. ຕະມຸຕະມິ. ຂ້ອຍບໍ່ໄດ້ວ່າຫຍັງໃດ໋ ຂ້ອຍບໍ່ໄດ້ວ່າຫຍັງ. ກິນເລີຍ. ເອົາ ພີ່ນ້ອງຄອມເມັນເບິ່ງເອົາວ່າແນວໃດຊັ້ນເນາະ ມັນຄືມັນຫຍັງຫັ້ນນະ. ເອົາ ລອງເບິ່ງ ບັດນີ້ຂ້ອຍຕັດພາບປຶບເດີ ເດີ. ລອງຕັດພາບປຶບ ແລ້ວບໍ່ມີຂ້ອຍບາດ ກິນສອງຄົນເຈົ້າ. ຄືບໍ່? ຈັກວ່າຄືບໍ່ຄືແລ້ວ ພຸ້ນນະ ຄືຄັກຂະໜາດໄດ໋ຫັ້ນນະ. ຕັ້ງໜ້າປົກເລີຍອະ ເຫັນໜ້າປົກຍຸບເລີຍ. ເອີ ເນາະ. ດັງຊົ່ວຂ້າມຄືນ. ດຽວເບິ່ງໜ້າກັນອີກໄດ໋ຫັ້ນນະ ກິນເຂົ້າ ເວລາກິນເຂົ້າ ພຸ້ນແຫຼະ ໂອ້ ໂອ້. ເອົາ ກິນ ກິນ ກິນ. ເຂົ້າແຊບຂະໜາດ. ແຊບຫຼາຍ ແຊບຫຼາຍ. ນ້ອງເດີມມື້ນີ້ ມື້ພິເສດເລີຍ. ມື້ທີ່ມີຄວາມສຸກ. ມື້ທີ່ມີຄວາມສຸກ. ແມ່ນ. ມື້ໜ້າຊິມາກິນໃໝ່ພີ່ນ້ອງ. ບໍ່ເຈັບໄດ້ມີຄວາມສຸກບໍ່? ບໍ່ເຈັບ. ມີ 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 ມີຄວາມສຸກຫຼາຍ. ໂດຍ ມື້ໜ້າກໍມາກິນເຂົ້ານຳນ້ອງເພິ່ນອີກເດີ. ໂດຍ ໂດຍ ເອົາ ໄດ້ ໄດ້. ຢ່າລືມຊື້ແນວກິນມາພ້ອມເດີລະ. ບໍ່ເຈັບບໍ່ມີເງິນນະ. ບໍ່ມີ ເອີ ມາທອດໄຂ່ກໍໄດ້. ແມ່ນໆ. ໄປຊື້ໄຂ່ມາໄວ້ໃຫ້ຢູ່. ໄດ້ບໍ່? ໄດ້. ມາ ນັ່ງຄືເກົ່າຫັ້ນແຫຼະຄັກ. ເອີ ກະໃຫ້ກິນສອງຄົນຈະໄດ້. ບໍ່ໄດ້ຢູ່ສອງຄົນເດ້ນີ້. ຫື? ກັບ FC ນີ້ແຮ່ງເປັນລ້ານຄົນ. ບໍ່ໄດ້ຢູ່ສອງຄົນ. ດັງເລີຍມື້ອື່ນ. ບາດເຈັບອາຍຸຈັກປີນະ? 28. 28 ນ້ອງເດີມ 20 ເນາະ. ໂດຍ. ພໍດີຜູ້ຊາຍອາຍຸຫຼາຍກວ່າ ອົບອຸ່ນ ອົບອຸ່ນ. ບໍ່ເຈັບເຖົ້າແລ້ວ. ເຖົ້າບໍ່ນ້ອງເດີມ? ບໍ່ເຖົ້າ. ແນ່ ເອີ ບໍ່ໄດ້ເຖົ້າເດ້ນະ ນ້ອງເດີມບໍ່ໄດ້ເຖົ້າຢູ່. ເອີ ເຖົ້າແລ້ວ. 30 ປີຍັງບໍ່ເຖົ້າ 28 ປີຂະໜາດນີ້. ດັງຍັງ? ຫື? ມັນດັງຍັງຈີນ? ເອີຍ ເຈົ້າບໍ່ຕ້ອງສົນໃຈເລື່ອງອື່ນນະ ກິນເຂົ້າຫັ້ນນະ. ຖືກຫຍ້ຳກ້ອນຫີນ. ໂອ້ ຫຍ້ຳກ້ອນຫີນແລ້ວພຸ້ນນະ. ແມ່ນ. ເຂົາອາຍຄືໃຫ້ ເພາະວ່າມີກ້ອນຫີນ. ເອີຍ ໄປເວົ້າ. ບໍ່ແມ່ນ. ບໍ່ແມ່ນ ບໍ່ທັນໄດ້ກິນ. ບໍ່ທັນໄດ້ກິນບໍ່? ຮູ້ສຶກວ່າເຂີນຢູ່ໜ້າກ້ອງ. ເອີ ກິນໂລດ. ອີ່ມແລ້ວ. ອີ່ມແລ້ວ. ອີ່ມບໍ່? ອີ່ມແລ້ວ. ອີ່ມອົກອີ່ມໃຈລະ. ອີ່ມອົກອີ່ມໃຈ. ເອີ ອີ່ມໃຈ. ນີ້ ກິນ ກິນ. ແຊບໆ. ປານນັ້ນວ່າບໍ່ຢາກປານໃດລະ ຫາກິນເອົາ ກິນເອົາ ບໍ່ເຈັບ ບໍ່ເຈັບ. ຈ້າ. ເອົາລະ. ແຕ່ວ່າຊິນັ່ງຖາມນ້ອງເພິ່ນ. ອີ່ມລະ. ບັກຫຼ້າເອີຍ ເອົາໃຫ້ເພິ່ນກິນນຳກັນນະ. ເອົາ ຫຳ ປັນກັນກິນ ຜູ້ຫຼານຜູ້ນັ້ນປັນກັນ. ມາ ອ້າຍ ມາເລົ່າເລື່ອງ ນັ່ງເປັນໝູ່ນ້ອງເພິ່ນກ່ອນ. ເອົາ ກິນນຳກັນ ເອົາ ປັນກັນ ປັນກັນລູກ. ເອີ ຜູ້ຫຼານ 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 ກະບະກອງເຊຍ ເລົ່າເລື່ອງຫຍັງເຮີ້ຍ? ກິນລອງເບິ່ງດູ ອັນນີ້ນະ ເຄີຍກິນຢູ່ບໍ່? ກິນລອງເບິ່ງດູ. ຮະ ກິນລອງເບິ່ງ ກິນ. ໂອ້ ດຽວເບິ່ງໜ້າບໍ່ເຈັບອີກເລີຍ. ນ້ອງບໍ່ໄດ້ເບິ່ງຂ້ອຍໄດ້ບໍ່ເຈັບ ຊິວ່າກໍວ່າໄດ້. ເອີ ອັນນີ້ບໍ່ມີການຕຽມ ບໍ່ໄດ້ມີການຕັດຕໍ່ຫຍັງນີ້ ລຽວໆເລີຍພີ່ນ້ອງເອີຍ. ນ້ອງເພິ່ນດຽວເບິ່ງເຈົ້າເວລາກິນ ບໍ່ໄດ້ດຽວເບິ່ງຂ້ອຍ. ໃຫ້ມັນສອງຄົນ ກັນບໍ່ດຽວຫາອ້າຍ ດຽວ ບໍ່ ຖ້າຂ້ອຍ ຄົນສອງຄົນນີ້ ຖ້າຂ້ອຍບໍ່ເວົ້ານີ້ ນ້ອງເພິ່ນບໍ່ດຽວເດ້ ມັນກິນນີ້ດຽວ ຄືເດ້ນະ. ໂອ້ ຄືຄວາມໝາຍ ຮະ ຄວາມໝາຍຄືຫຍັງ? ເອີ ກໍຄືຫັ້ນແຫຼະ ກໍໄປຄິດເອົາເອງແຫຼະເນາະ. ຊິບອກຄັກແນ່ແທ້. ໄດ້ຖ່າຍຄລິບບໍ່ເດ້? ຮະ ພີ່ນ້ອງເອີຍເນາະ ແຊບໆໆ ກິນເຂົ້າເຮືອນນ້ອງເດີມ. ປ້າ ທອດກ້ວຍ ລືມເບິ່ງໝໍ້ ໂພດໂພ ຈົນເລະຈົນລຳ. ແຊບບໍ່? ແຊບ. ມີຫຍັງກໍແຊບເບິດນະເວລານີ້. ໝາກແຕງໄວ້ຕຳກິນມື້ອື່ນເດີ. ໂດຍ. ຕຳກັບທອດໄຂ່. ໂດຍ. ທອດໄຂ່ເປັນຢູ່ບໍ່? ເປັນຢູ່ບໍ່? ຊິຖາມ. ນີ້ຖາມບໍ່ເຈັບກໍໄດ້. ສະແດງວ່າບໍ່ເປັນແບບນີ້ນະ ແມ່ນບໍ່? ແມ່ນ. ດຽວໃຫ້ບ່າວເຈັບມາສອນມື້ໜ້າເດີ. ໂດຍ. ເປັນບໍ່? ແຕ່ວ່າມັນມຸນເບິດເດ້. ຜູ້ຊິສອນກໍໄດ້. ແທ້. ມຸນປຸ້ຍ. ມຸນປຸ້ຍ ແຕ່ວ່າກິນໄດ້ ລົດຊາດນີ້. ເອີ ມັນກໍກິນ. ບໍ່ ລົດຊາດໂອເຄ. ລົດຊາດໂອເຄ. ແມ່ນ. ແຕ່ວ່າມັນບໍ່ເປັນແຜ່ນ. ແມ່ນ. ໂອ້ ໂອເຄ ມື້ອື່ນຈັ່ງວ່າກັນ ມື້ໜ້າຈັ່ງວ່າກັນ. ເອົາ ພີ່ນ້ອງເນາະ ໄປແລ້ວບັດນີ້ ອີ່ມແລ້ວກໍເມືອແລ້ວເຮົາບັດນີ້. ໄປ. ມີແນວເວົ້າ ມີແນວຖາມນ້ອງເພິ່ນບໍ່? ບໍ່ມີຄຳຊິວ່າ ມີແຕ່ມານັ່ງເປັນໝູ່ນ້ອງເພິ່ນ. ສ້າງຄວາມອົບອຸ່ນໃຫ້ນ້ອງເພິ່ນ. ຖາມນ້ອງເພິ່ນແລ້ວຮູ້ສຶກເປັນຈັ່ງໃດ? ຮູ້ສຶກເປັນຈັ່ງໃດເນາະ ທີ່ພວກອ້າຍມາກິນນຳຫັ້ນນະ ມາຢູ່ເປັນໝູ່. ມື້ນີ້ບໍ່ໄດ້ເອົາຫຍັງມາໃຫ້ເດ້ ມີແຕ່ມານັ່ງເປັນໝູ່ຊື່. ໂດຍ ໂດຍ ຮູ້ສຶກວ່າມີຄວາມສຸກ ແລະກະໂຊກດີທີ່ໄດ້ກິນເຂົ້ານຳກັນ. ໂອກາດໜ້າຍັງມີບໍ່ ຄິດວ່າ? ຄິດວ່າຍັງມີຢູ່. ຖາມອ້າຍເພິ່ນກ່ອນ ເມືອບ້ານບໍ່ໄດ້ກິນນຳເດ້. ເອີຍ ຂ້ອຍບໍ່ເມືອ ຂ້ອຍເມືອບ້ານເຈົ້າກໍມາ. ເປັນຫຍັງ? ນ້ອງຫັ້ນມາໄດ້ ແຕ່ວ່າອ້າຍນະ. ກໍບໍ່ເປັນຫຍັງ ຄົນ ອ້າຍບໍ່ໄດ້ມາ ບ່າວເຈັບມາກໍໂອເຄແລ້ວຫວາ ກໍໄດ້ຄືກັນແລ້ວຫວາ. ມັນບໍ່ຄັກປານໃດ. ແມ່ນ ມັນບໍ່ຄັກປານໃດ. ນັ້ນ. ບໍ່ມີອ້າຍ. ແມ່ນ. ເອົ້າ ເພາະວ່າທຳອິດລາວກໍ ລາວເວົ້າຈັ່ງຊີ້ ລາວ ນ້ອງເພິ່ນວ່າຮູ້ສຶກໂຊກດີທີ່ໄດ້ຢູ່ນຳອ້າຍນະ. ປົກກະຕິກໍບໍ່ເຄີຍມີເຫດການແບບນີ້ນະ. ພໍດີອ້າຍມາກໍເປັນແບບນີ້ນະ. ບໍ່ ມີຄວາມສຸກທີ່ຍິ່ງໃຫຍ່. ມີຄວາມສຸກທີ່ຍິ່ງໃຫຍ່ເລີຍ. ແມ່ນ. ຈົນວ່າກໍໄຫ້ອີກແລ້ວ. ອ້າຍມາຊື່ໆນີ້ກໍມີຄວາມສຸກບໍ່? ມີຄວາມສຸກ. ມັນບໍ່ເຄີຍມີໃຜມາຫຼິ້ນມາຫຍັງນຳຊີ້ບໍ່ເນາະ? ບໍ່ເຄີຍ. ມີແຕ່ຢູ່ຄົນດຽວ. ຢູ່ເຮືອນຜູ້ດຽວ. ໝູ່ຄູ່ຫຍັງຄືບໍ່ມາຫຼິ້ນນຳ? ໝູ່ຄູ່ກໍບໍ່ມີ. ປົກກະຕິນີ້ນ້ອງຢູ່ນຳໃຜ? ປົກກະຕິກາງເວັນຍັງໄປຫາເຫັດ ຫຼືວ່າໄປຫາເກັບອີ່ຫຍັງລະ? ເກັບອີ່ຫຍັງ ຜັກອີ່ຫຍັງ? ໄປສວນອີຊິມ ເພິ່ນກໍມີຜົວແລ້ວ ແຕ່ວ່າ ຢູ່ໄດ້ນະ? ຢູ່ໄດ້ແດ່ ເພິ່ນຄາລູກອີກ. ຢູ່ນຳນ້ອງດື່ມບໍ່ໄດ້. ຖ້າສົມມຸດຢາກໃຫ້ ຖ້າອ້າຍມາຫາດຸໆນີ້ ອ້າຍຂໍຢ່າງໜຶ່ງໄດ້ບໍ່? ໄດ້. ຂໍຢ່າງດຽວ ໄດ້ບໍ່? ໄດ້. ບໍ່ໃຫ້ສູບຢາ ບໍ່ໃຫ້ສູບກອກ ໄດ້ບໍ່? ໄດ້. ນ້ອງເຊົາແລ້ວ. ໂອເຄ ຖ້າຊັ້ນອ້າຍຊິມາຫາ. ຫຼາຍຄົນແຫຼະ ແຕ່ວ່າບໍ່ ຖ້າເຫັນສູບແລ້ວອ້າຍບໍ່ມາເລີຍບັດ. ຖ້າມາແລ້ວເຫັນນ້ອງສູບ ອ້າຍຊິບໍ່ມາເດີ. ໂດຍ ໂດຍ. ຖ້າເລີກເລີຍ ອ້າຍຊິມາຫາ. ແມ່ນ ເພາະວ່າທີມງານເຮົາກໍບໍ່ໄດ້ສູບຢາຫຍັງເດ້. ເພາະໜຶ່ງມານີ້ມັນບໍ່ດີຕໍ່ສຸຂະພາບນ້ອງ ມັນບໍ່ດີ ມັນທັງປອດທັງຫຍັງມັນບໍ່ດີ ເຮັດໃຫ້ນ້ອງເປັນວິນເປັນຫຍັງທີ່ນ້ອງເປັນມາ. ເລີກເດີ. ໂດຍ. ໄດ້ຫາກິນແນວອາຫານທີ່ມັນເປັນປະໂຫຍດ. ໂດຍ. ແລ້ວນ້ອງກໍຊິ ຜິວພັນກໍຊິກ້ຽງກວຍຂຶ້ນ. ອັນນີ້ຈ່ອຍ. ຄື ຄັນນ້ອງເພິ່ນກໍເປັນໂລກຄົດ ເປັນໂລກຊຶມເສົ້ານີ້ຫັ້ນແຫຼະ ຢູ່ຜູ້ດຽວເນາະ. ເມືອງ ແລ້ວກໍທາງທີ່ອ້າຍມາຫານີ້ກໍຮູ້ສຶກວ່າມັນປ່ຽນໄປບໍ່? ປ່ຽນໄປ ເຮັດໃຫ້ນ້ອງດື່ມຍິ້ມໄດ້. ຍິ້ມໄດ້. ແມ່ນ. ແຕ່ກ່ອນນະມີແຕ່ຄວາມຄິດບໍ່? ແມ່ນ. ມີແຕ່ຄວາມທຸກຕິ? ແມ່ນ ມີແຕ່ທຸກໃຈ. ທຸກຍາກລຳບາກໃຈ. ບໍ່ຕ້ອງຄິດຫຍັງຫຼາຍ. ຕັ້ງແຕ່ໄດ້ມາພໍ້ອ້າຍ ອ້າຍຮັກ. ເອີ້ນອ້າຍຮັກເລີຍເນາະ. ເອີ້ນອ້າຍຮັກເລີຍ. ຄິດວ່າອ້າຍເປັນອ້າຍຮັກນ້ອງກໍໄດ້. ເປັນພີ່ນ້ອງກັນ ມີຫຍັງ ຄັນມີເບີໂທຫຍັງກໍໂທຫາອ້າຍເພິ່ນ. ເພິ່ນ ບໍ່ມີໂທລະສັບ. ບໍ່ມີໂທລະສັບ. ມີໂທລະສັບໃນບ້ານອີ່ຫຍັງກໍໂທປຶກສາ ມີຫຍັງກໍ. ໂດຍ. ນີ້ກໍວ່າເຈັບນີ້ກໍນັ້ນຢູ່ ຢູ່ໃກ້. ແມ່ນ ມີຫຍັງກໍໂທ ແລ່ນໄປແລ່ນແນ່ ມີຫຍັງກໍໂທວ່າ ໄດ້. ມີຫຍັງກໍໂທມາຫາ. ແມ່ນ ບໍ່ເຈັບກໍຊິປະສານຫາອ້າຍເພິ່ນ. ໂດຍ. ບໍ່ເດ້ ຂ້ອຍຢູ່ໄກກະມີເລື່ອງເລັກໆນ້ອຍໆ ເຈົ້າກໍມາ ໄປໂທຫາຂ້ອຍຊັ້ນ. ອັນຂ້ອຍບໍ່ມີເຂົ້າກິນກໍເອົາມາໃຫ້ໄດ້ຢູ່ດອກວ່າຊັ້ນ. ແມ່ນ. ວ່າງໆນີ້ບ່າວເຈັບວ່າຊິເຮັດນານຜັກໃຫ້ນ້ອງ. ນັ້ນແລ້ວ. ໂອ້ ໃຫ້ມີອາຊີບເສີມໃຫ້ນ້ອງ. ພໍຈະມີອາຫານນະ. ເພິ່ນວ່າຢາກກິນ ປູກຜັກປູກຫຍ້າບັດນີ້. ແມ່ນ ປູກຜັກກາດ ປູກຜັກກາດ ແລ້ວກໍມາລວກກິນນຳກັນ. ແມ່ນ. ໂອ້ ໄດ້ຄືກັນ ເປັນພາລະນ້ອງຄືເກົ່ານະ. ເອີຍເນາະ ໄດ້ບໍ່? ໄດ້. ແຕ່ວ່າຫາໃໝ່ ວັນວ່າງໆນີ້ແຫຼະ ເຮືອນຊານນີ້. ເຈົ້າກໍໄປຫາຜູ້ຊາຍຕັດມາ. ແມ່ນ. ນ້ອງເປັນຄົນປູກ ເຈົ້າກໍເປັນຄົນຫົດ. ບໍ່ ບໍ່ແມ່ນ ນ້ອງນີ້ ບ່າວເຈັບນີ້ຊິຊື້ໃນຫຍັງແບບນີ້. ແຕ່ວ່າປູກໃຫ້ສຳເລັດ ມີແຕ່ໃຫ້ນ້ອງເພິ່ນຫົດ ແລ້ວກໍໃຫ້ມັນໃຫຍ່ແລ້ວກໍກິນໄດ້. ເອົາ ປູກໃຫ້ພ້ອມ. ໂອ້ ຄືດີແທ້ເນາະ. ໂອ້ ສ່ຳບ່າວເຈັບນີ້ນະ ຊາບຊຶ້ງນ້ຳໃຈ ສອງໂປ້ເລີຍ. ດີໃຈບໍ່ ບ່າວເຈັບຊິພາມາປູກຜັກ? ດີໃຈ. ບ່າວເຈັບບໍ່ໄດ້ຕົວະດອກ. ບໍ່ຕົວະ ເວົ້າແລ້ວຕ້ອງເຮັດໃຫ້ໄດ້ເດ້. ເຮັດໃຫ້ໄດ້ ເຮັດໃຫ້ໄດ້. ຄົນເບິ່ງທົ່ວໂລກໄດ໋. ບ່າວເຈັບບໍ່ໄດ້ສັນຍາວ່າຊິເຮັດເຮືອນເຮັດຊານ ແຕ່ວ່າສ່ຳນານຜັກນີ້ບ່າວເຈັບ ຊ່ອຍແບບເລັກໆນ້ອຍໆ ເຮົາກໍ ເອົາສ່ຳທີ່ເຮົາເຮັດໄດ້. ແມ່ນ ເງິນຄຳບ່າວເຈັບກໍບໍ່ມີ ແຕ່ວ່າແຮງນີ້ມີຢູ່. ກຳລັງໃຈເຕັມທີ່. ແມ່ນ ກຳລັງໃຈ ກຳລັງກາຍນີ້ມີຢູ່. ໂອເຄ ເວົ້າເລື່ອງໃຫ້ບໍ່ມີ ຍອມເລີຍ ບ່າວເຈັບບໍ່ມີ. ປົກກະຕິໄປຊ່ວຍແຖວອື່ນກໍສ່ວນຫຼາຍບໍ່ໄດ້ໃຫ້ ເງິນມັນກໍ ໃຫ້ກຳລັງໃຈ ເງິນມັນກໍປັດໄຈສ່ວນໜຶ່ງດອກ. ແມ່ນ ແຕ່ວ່າສິ່ງສຳຄັນກໍຄື ນ້ຳໃຈ. ນ້ຳໃຈເຮົານີ້ແຫຼະ. ເຮົາມີເງິນຊື້ມາໃຫ້ໂຍນໄປ ມັນກໍບໍ່ມີຄ່າປານໃດເດ້. ມັນແມ່ນຢູ່ວ່າເຮົາມີເງິນໄດ້ທີ່ວ່າເຮົາຊື້ໄດ້ ເຮັດຫຍັງກໍໄດ້ ມັນກໍບໍ່ ມັນກໍສູ້ແບບ ຄົນເຮົາມັນກໍມີຈິດມີໃຈແມ່ນບໍ່ລະ? ເຮົາມີຂອງນ້ອຍໆ ເຈົ້າອາດຈະບໍ່ມີເງິນ ແຕ່ເຈົ້າຊື້ໄຂ່ມາຈັກຫ້າໜ່ວຍມາໃຫ້ນ້ອງເພິ່ນ ເຮົາມີສ່ຳນີ້ ແຕ່ເຮົາຢາກໃຫ້ນ້ອງເພິ່ນ ມັນດີຕໍ່ໃຈເດ້ນ້ອງເອີຍ. ຊິຖ້າໃຫ້ເຮົາລວຍ ເຮົາກໍ ແມ່ນ ເຮົາບໍ່ລວຍເດ້. ຄັນເຮົາຄິດຢາກແບ່ງປັນ ມີແຕ່ໃຫ້ເລີຍ. ນັ້ນແຫຼະ ຕອນນີ້ນະ ເຮົາໃຫ້ເລີຍ ເຮົາມີຫຍັງກໍໃຫ້ແບ່ງປັນເລັກນ້ອຍໆ. ຊິໃຫ້ມັນລວຍເວີ້ວາອະລັງການ ເຮົາບໍ່ມີ. ແມ່ນ. ຄືອ້າຍນີ້ລວຍບໍ່? ຖ້າໃຫ້ລວຍແລ້ວ ອ້າຍລວຍບໍ່? ບໍ່. ອັນເດ ບໍ່ໄດ້ລວຍ ແຕ່ວ່າຍັງແບ່ງປັນ. ຖ້າໃຫ້ລວຍແລ້ວ ຖ້າໃຫ້ລວຍແລ້ວຈັ່ງຊ່ອຍນະ ຊາດໜ້າກໍບໍ່ໄດ້ຊ່ອຍ. ແມ່ນ. ເພາະວ່າເຮົາຊິບໍ່ລວຍ. ແມ່ນ. ເຮົາກໍຕ້ອງຊ່ວຍຕອນນີ້. ແມ່ນ. ມີໜ້ອຍຊ່ວຍໜ້ອຍ ມີຫຼາຍຊ່ວຍຫຼາຍ. ແມ່ນ. ຖ້າໃຫ້ລວຍລົ້ນຟ້າໄດ້ຈັ່ງຊ່ອຍນະ ບໍ່ໄດ້ຊ່ອຍດອກ. ບໍ່ໄດ້ຊ່ອຍ ບໍ່ໄດ້ຊ່ອຍ. ຊຶ້ງບໍ່? ຊຶ້ງ ຊຶ້ງໃຈ ຊຶ້ງໃຈ. ຍິ້ມ ຍິ້ມນ້ອຍຍິ້ມໃຫຍ່ຢູ່. ແມ່ນໆ ບາງທີ FC ລາວຂ້ອງໃຈຫຍັງແບບລຸກເຮົາມັນບໍ່ໄດ້ຫັ້ນນະ. ຢາກຝາກບອກ FC ນະ ບໍ່ໃຫ້ເບິ່ງທີ່ລຸກນະ ການແຕ່ງໂຕ ບໍ່ໃຫ້ເບິ່ງແຕ່ພາບພາຍນອກ. ແມ່ນ ບໍ່ໃຫ້ເບິ່ງ ເບິ່ງທີ່ການກະທຳ ເບິ່ງທີ່ການກະທຳ. ແມ່ນໆ ອາດຈະເຮົາຊິແບບວ່າເຮົາເວົ້າບໍ່ມ່ວນ ບາງທີເຮົາເວົ້າອາດຈະຊິບໍ່ມ່ວນ ຫຼືວ່າການແຕ່ງກາຍບໍ່ເໝາະສົມ ແຕ່ວ່າໃຫ້ເບິ່ງການກະທຳຂອງເຮົາ. ເຮົາໄປແຕ່ລະບ່ອນ ທຸກທີ່ເຮົາໄປ ເຮົາໄປໄດ້ເບິດ ບໍ່ວ່າທຸກຍາກສ່ຳໃດ. ເຮົາໃຫ້ສ່ຳຊົງເສື້ອ ເຮົາມີສ່ຳໃດ ເຂົ້າຕົ້ມຂະໜົມເຮົາກໍໃຫ້ແບບນັ້ນນະ. ໃຫ້ເບິ່ງການກະທຳ ແມ່ນ ສຳຄັນກວ່າຮູບລັກ. ແມ່ນ ແລ້ວກໍບໍ່ໃຫ້ເຊື່ອຄຳທີ່ນ້ອງເວົ້າຫຼາຍ ມີແຕ່ໃຫ້ເບິ່ງການກະທຳຢ່າງດຽວ. ໂອເຄ ເຮົາເວົ້າດີສ່ຳໃດກໍຢ່າ ເຮົາບໍ່ໄດ້ເຮັດນະ. ມີແຕ່ໃຫ້ເບິ່ງການກະທຳ. ໂອເຄ ຮູ້ເລື່ອງ ຮູ້ເລື່ອງເນາະ ພີ່ນ້ອງເນາະ. ຊຶ້ງແລ້ວມື້ນີ້ໄດ໋. ນອນຫຼັບບໍ່ຂ້ອຍບາດ? FC ນີ້ເຕັມເລີຍມາຕິດຕາມ. ເພິ່ນຕິດຕາມເຈົ້າຮູ້ເບິດແລ້ວ ບໍ່ເຈັບ ດຽວເຈັບດຽວນີ້ນັ້ນ. ເຊື່ອວ່າຮູ້ ເນາະ. ໄປຊັ້ນ ມີແຕ່ແນວນັ້ນແຫຼະ. ໂດຍ ອ້າຍກັບປະເດີບັດນີ້ເດີນ້ອງເດີ. ໂດຍ. ເມືອກ່ອນ ມື້ອື່ນເຈີກັນໃໝ່ເນາະ. ໂດຍ. ນອນຫຼັບຝັນດີເນາະ. ເມືອຄ່ອຍໆເດີ. ມີແຕ່ວ່າຈັ່ງຊີ້ເນາະ. ໃຫ້ໂຊກດີເດີ ເດີນທາງ. ໂດຍ. ເອົ້າ ຢາກບອກຫຍັງນ້ອງເພິ່ນ? ເອົ້າ ບໍ່ ມີແຕ່ວ່າຢາກໃຫ້ໝູ່ຄູ່ມາຢູ່ນຳຫັ້ນນະ ເພາະວ່າເຄື່ອງຂອງລາວກໍມີນະ. ໄປໄກຫຍັງກໍບໍ່ໃຫ້ໄປໄກ ຢູ່ເຂດນີ້ແຫຼະ. ຄັນບໍ່ມີວຽກເຮັດງານທຳກໍຢູ່ເຂດນີ້ແຫຼະ. ເພາະວ່າມີເຄື່ອງຂອງຫຼາຍເດ້. ກໍບໍ່ໄປກໍຢ່າ ເພາະນ້ອງກໍໄປລຳບາກມາຫຼາຍແລ້ວ. ເຂົ້າກໍມີ ແນວກິນກໍໄຂ່ເຄີຍ ແນວປາແຫ້ງປາເຫິງ ອ້າຍຊື້ມາໃຫ້ນະ ຢູ່ເຮືອນນີ້ແຫຼະເດີ. ໂດຍ. ບໍ່ໄປຫາກິນຫາຢາກກໍຢ່າດອກ. ຊ່ວງອ້າຍເມືອ ອ້າຍບໍ່ມາແມ່ນຫຍັງກໍຈັ່ງໄປກໍໄດ້. ຊ່ວງອ້າຍຢູ່ນີ້ກໍມີຢູ່ດອກ ຈັກແມ່ນຫຍັງໄປຢາກໍມີຢູ່ ພໍໄດ້ກິນຢູ່. ໂດຍ. ລາງເທື່ອເພິ່ນຢາກມາຫາ ຜູ້ນັ້ນຜູ້ນີ້ມາຫາ ກໍຍັງບໍ່ເຈີ ບໍ່ຄົບນະ. ໂດຍ. ໄປຊັ້ນ ອ້າຍເມືອກ່ອນເດີ ກັບກ່ອນເນາະ. ໂດຍ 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 ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ໄປກັບກ່ອນນະ. ມາ ເອົາໄມ້ມາໃຫ້ອ້າຍນີ້. ໂທ້ ພີ່ນ້ອງເອີຍ ແຕ່ງຕົວງາມພິເສດເລີຍມື້ນີ້ເນາະ. ບາຍບາຍ FC ພ້ອມ. ບໍ່ເຈັບ ບາຍບາຍ ບໍ່ເຈັບນີ້ ບາຍບາຍ ບາຍບາຍ. ໄປ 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 ພີ່ນ້ອງເອີຍ ມືກອງອາສາສະໝັກ ໄປຈັບເລີຍເນາະ ເນາະ. ໄປ ເຈົ້າກໍລົງກ່ອນແຫຼະຂ້ອຍ ໃຫ້ເດ້ ຂະໜົມໃຫ້ນ້ອງເອົາເມືອກິນ. ກໍຖືເອົາ ຖືເອົາ ຂ້າລະຈັບກ້ອງໃຫ້. ໂອ້ ຢຽບເກີບໄມ້ໝຸ່ນບໍ່ໄດ້ບັກຫຼ້າເອີຍ. ລູມເບິ່ງໃຫ້ກວ່າເບິ່ງໜັງປະລັກຕຶ ແປັບໜຶ່ງ ໄປ ເມືອກ່ອນບາດນີ້ພີ່ນ້ອງເອີຍ. ໂອ້ຍ ເອົາເງິນໃຫ້ທາງຍາຍເພິ່ນກ່ອນ ອ້າຍເອີຍ. ກັບກ່ອນ ກັບກ່ອນນະ. ຄລິບນີ້ກໍຂໍຈົບພຽງເທົ່ານີ້ພີ່ນ້ອງເນາະ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.